ພິທີມອບຮັບໂຄງການປົກປັກຮັກສາການສະແດງປະລັດຕື້ ແລະ ການສ້າງບຸກຄະລາກອນຮຸ່ນສືບທອດ, ເຊິ່ງແນໃສ່ເພື່ອໃຫ້ສະມາຄົມປະລັດຕື້ແຂວງຈຳປາສັກມີຄວາມຍືນຍົງໂດຍທຶນຊ່ວຍເຫຼືອຂອງລັດຖະບານອິນເດຍ. ພິທີມອບຮັບດັ່ງກ່າວໄດ້ຈັດຂຶ້ນທີ່ເມືອງຈຳປາສັກ ແຂວງຈຳປາສັກ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ວັນນະໄຊ ຊາດຕະກຸນ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ, ທ່ານນາງ ສັບປະດາ ທິເວດີ ເລຂາປະຈຳສະຖານທູດອິນເດຍ, ມີການນຳແຂວງ, ເມືອງ ແລະ ບ້ານເຂົ້າຮ່ວມ. ໃນພິທີ ຄະນະຮັບຜິດຊອບລາຍງານໃຫ້ຮູ້ວ່າ ໂຄງການປົກປັກຮັກສາການສະແດງປະລັດຕື້ ແລະ ການສ້າງບຸກຄະລາກອນຮຸ່ນສືບທອດ ແມ່ນແນໃສ່ເພື່ອໃຫ້ສະມາຄົມປະລັດຕື້ແຂວງຈຳປາສັກມີຄວາມຍືນຍົງ ໂດຍສະໜັບສະໜູນທຶນຂອງລັດຖະບານອິນເດຍ ພາຍໃຕ້ໂຄງການເຫັນຜົນໄວ ຂອບການຮ່ວມມືແມ່ນ້ຳຂອງ ແມ່ນ້ຳຄົງຄາ ເຊິ່ງນຳໃຊ້ງົບປະມານທັງໝົດ 49,345 ໂດລາສະຫະລັດ ເພື່ອສົ່ງເສີມປົກປັກຮັກສາສິລະປະພື້ນເມືອງ ທີ່ເປັນສິລະປະວັດທະນະທຳທີ່ເປັນເອກະລັກຂອງແຂວງຈຳປາສັກໃຫ້ສືບທອດຕະຫຼອດໄປ. ປັດຈຸບັນໂຄງການໄດ້ສຳເລັດຕາມຄາດໝາຍ 100% ພາຍໃນເວລາທີ່ກຳນົດ ສາມາດສິດສອນນັກຮຽນ ແລະ ຈັດຊື້ອຸປະກອນໄດ້ຄົບຕາມຈຳນວນ ເຊັ່ນ ເຄື່ອງດົນຕີ, ອຸປະກອນໄອທີ, ໄຟຟ້າ, ອິນເຕີເນັດ, ອຸປະກອນສຳລັບເກັບເຄື່ອງ ແລະ ອື່ນໆ. ສ້າງນັກຮຽນຮຸ່ນສືບທອດໄດ້ ສາມາດໂຄສະນາສົ່ງເສີມສິລະປະການສະແດງປະລັດຕື້ໃນທົ່ວປະເທດລາວ ແລະ ຕ່າງປະເທດຮັບຮູ້, ສາມາດສະແດງປະລັດຕື້ແບບເຕັມຮູບແບບ ແລະ ທັນສະໄໝກວ່າເກົ່າ, ເຊິ່ງເປັນອີກທ່າແຮງໜຶ່ງດຶງດູດນັກທ່ອງທ່ຽວຈາກພາຍໃນ ແລະ ຕ່າງປະເທດ ມາຢ້ຽມຊົມເມືອງຈຳປາສັກໃຫ້ຫຼາຍຂຶ້ນ ແລະ ສາມາດສ້າງວຽກເຮັດງານທຳໃຫ້ຊາວໜຸ່ມໄວໜຸ່ມ ແລະ ປະຊາຊົນພາຍໃນບ້ານ ແລະ ມີຜົນສຳເລັດດັ່ງກ່າວສະແດງໃຫ້ເຫັນການຮ່ວມມືອັນແໜ້ນແຟ້ນລະຫວ່າງລັດຖະບານອິນເດຍ ແລະ ລັດຖະບານລາວ. ພາຍຫຼັງສຳເລັດພິທີມອບຮັບແລ້ວ, ທາງສະມາຄົມປະລັດຕື້ກໍໄດ້ນຳພາແຂກທີ່ເຂົ້າຮ່ວມກິດຈະກຳການລ່ອງເຮືອທ່ອງທ່ຽວຊົມທິວທັດທຳມະຊາດຕາມລຳແມ່ນ້ຳຂອງອີກດ້ວຍ.